ຄືວ່າອ້າຍຕຽງຊິມາມື້ໃດກໍລາວຊິມານະ? ລາວວ່າສອງສາມມື້ນີ້ ມື້ນີ້ລາວຂຶ້ນເຊໂປນລາວວ່າ. ລາວໂທມາບໍ່? ເຮົານີ້ແຫຼະໂທໄປຫາລາວ. ໂອ້ ຈະໂທຫາເພິ່ນ. ແມ່ນ. ລາວມາພຸ້ນແຫຼະ ລາວບໍ່ມາ ບຸກຮອດເຮືອນລາວພຸ້ນ. ຊິບຸກຮອດເຮືອນພຸ້ນແຫຼະ. ບຸກເຮືອນລາວພຸ້ນ. ເພາະວ່າເຮົາຈົນລາງານ. ພໍດີ ຊິໄປມື້ນີ້ ເຖົ້າແກ່ກໍໂທນຳ. ຈົນຂາດການຂາດງານບັດນີ້. ຈົນຂາດການຂາດງານ ຈົນບໍ່ໄດ້ເຮັດວຽກ ວ່າມື້ອື່ນຊິໄປເຮັດວຽກນີ້ແຫຼະ ແລ້ວເປັນມືແບບນີ້ແມ່ນບໍ່? ມືເປັນແນວນີ້ ຂາມືເປັນແນວນີ້ແຫຼະລາວ. ວິ່ງໄປ ແຕ່ເຮົາເວົ້າບໍ່ເປັນ. ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະທ່ານຜູ້ຊົມ. ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍ ມື້ນີ້ພີ່ນ້ອງເອີຍ ກຳລັງຊິເຂົ້າໄປຫາທາງເອື້ອຍໝູກຈັນເພິ່ນເນາະທ່ານຜູ້ຊົມເນາະ. ພໍດີເອື້ອຍໝູກຈັນເພິ່ນໂທມາວ່າ ກຳລັງປຶກສາລົມວຽກກັນພີ່ນ້ອງເນາະ. ເພິ່ນວ່າເພິ່ນໜຶ່ງຄົນ ທັງທີມງານເຈົ້າຂອງດິນເຈັດຄົນວ່າຊັ້ນ ຈັກຊິສູ້ໄຫວຫຼືບໍ່ວ່າຊັ້ນເນາະ. ເວົ້າເລື່ອງດິນນີ້ແຫຼະພີ່ນ້ອງເອີຍ. ໂດຍ ເອົ້າ ບ່າວເທ່ກຳລັງຊິເຂົ້າໄປຫາເພິ່ນພີ່ນ້ອງເອີຍ. ຈັ່ງໃດກະໄປໂອ້ໄປລົມ ໄປຮັບຟັງນຳກັນເນາະທ່ານຜູ້ຊົມເນາະ. ໂດຍ ເອົ້າ ພີ່ນ້ອງເອີຍເນາະ ເປີດຄລິບຂຶ້ນມາກະຢູ່ຫ້ອງເອື້ອຍໝູກຈັນເພິ່ນພີ່ນ້ອງເອີຍ. ປາດໂທ້ ສະບາຍດີເດີເດີ. ໂດຍ ຢູ່ໃສອັນນະ? ຫ້ວຍ ເຂົາເອົາຖິ້ມລົງຢູ່ດອນ ບ່ອນຜີປ່າຊ້າຫຼວງ ແລ້ວກໍຍ່າງມາ. ຈະໄປອັນດິນເຈົ້າບໍ່ມື້ນີ້ນະ? ແມ່ນ. ໄປແລ້ວກໍ ອັນເພິ່ນ ຫຼານອີ່ແມ່ໄປໝົດ ອັນໝົດສອງ ນ້ອງແມ່ຜູ້ໜຶ່ງກັບຫຼານ ລູກນ້ອງສາວ ລູກນ້ອງສາວລາວ ແລ້ວກໍໄປ ແລ້ວວ່າມັນເປັນຈັ່ງໃດ ເອົາເປັນຈັ່ງໃດ ຈັນກິ່ງບອກວ່າຊິເອົາເຄື່ອງເຮົາອອກ ແລ້ວກໍຊິມ້າງຕູ້ ຊິມ້າງຕູ້ ແລະຊວນມາບໍ່ມາ ຊິເອົາຕຳຫຼວດໄປຈັບເຮົາວ່າ. ເອົາຕຳຫຼວດໄປຈັບໂລດວ່າ ເຮົາຈັບຫຍັງ ເຮົາຜິດຫຍັງວ່າ ເຮົາເຮັດຫຍັງ ຄ້າຢາມ້າບໍ່? ເຮົາເຮັດຫຍັງ ເຮົາຂ້າຄົນບໍ່ ຈຶ່ງຊິເອົາຕຳຫຼວດໄປຈັບເຮົາ? ອັນຈັນກິ່ງນະບໍ່? ເອີ. ແລ້ວບອກຫຼານອີ່ແມ່ຫັ້ນໄປເອົາຕຳຫຼວດໄປຈັບເຮົາ. ແລ້ວຊວນໄປກໍບໍ່ໄປ ໄປສວນນະ. ໂອ້. ແລ້ວບອກວ່າ ໄປໂລດ ເອົາມາໂລດ ເຮົາວ່າ ເອົາມາໂລດຕຳຫຼວດ. ຈະໄປແຕ່ເຊົ້າບໍ່ ໄປສວນນະ? ໂອ້ ໄປນອນສອງສາມຄືນແຫຼະ. ເຈົ້ານະ? ໄປນອນນະ. ກໍບໍ່ເຫັນໂທບອກເຮົາຊີ້ລະ. ເອົາ ຈັນກິ່ງເວົ້າວ່າວັນພຸດເຂົາຊິໄປຖັງນ້ຳ. ເຂົາວ່າມື້ນີ້ຊິໄປຖັງນ້ຳ ກໍບໍ່ເຫັນ ຈົນເຮົາໂທເອົາ ເຮົາຫິວເຂົ້າ. ໄປທິດໜຶ່ງ ຕົວະເຮົາ ເຮົາຈົນລາງານ. ພໍດີ ຊິໄປມື້ນີ້ ເຖົ້າແກ່ກໍໂທນຳ. ຈົນຂາດການຂາດງານບັດນີ້. ຈົນຂາດການຂາດງານ ຈົນບໍ່ໄດ້ເຮັດວຽກ ວ່າມື້ອື່ນຊິໄປເຮັດວຽກນະ. ແລະດິນຫັ້ນ ອັນ ເປັນຊື່ຂອງຫຼານອີ່ແມ່. ດິນໃດລະ? ດິນນະ. ໃຊ້ອອກຊື່ເຈົ້າແລ້ວ? ບໍ່ໄດ້ ທັນໄດ້ອອກຊ້ຳນະ. ເວົ້າຊື່ບໍ່? ເວົ້າ ເຂົາເວົ້າຊື່ໆ. ໂອ້ ເວົ້າຊື່ໆ ບໍ່ໄດ້ອອກຊື່. ມັນເປັນຊື່ລາວ. ໂດຍ ເປັນຊື່ຂອງຫຼານລາວ ຜູ້ລາວໄປ ພາໄປຊື້ນະ. ຄືວ່າ ແມ່ນຫຍັງ ຫົກເຈັດຄົນ ສະເໝີລຸມເວົ້າເຈົ້ານະ. ເວົ້າຜູ້ດຽວ ຈົນຢາກຕາຍ ຫິວເຂົ້າຫິວນ້ຳ ຈົນໄປນອນ ຄືເພິ່ນໂທຫາຕິເນາະ ເຫັນແຕ່ຄວັນໄຟວ່າລາວຢູ່ນີ້ແຫຼະ ລາວຊິໄປໃສ. ແລ້ວຈັນກິ່ງຕົວະຂ້ອຍມື້ນັ້ນມື້ນີ້ ມື້ນັ້ນມື້ນີ້ ກໍຂາດ ຈົນຮອດຂາດເຮັດວຽກ. ເຈົ້າພັດລໍແລ້ວບັດນີ້ເນາະ. ໂອ້ຍ ຂ້ອຍກໍລໍແລ້ວ ຂ້ອຍຢາກຟັງ. ມັນຊິເປັນຈັ່ງໃດ? ໃຜຊິແພ້ກັນບັດນີ້ ບໍ່ແພ້ເຮົາ ບັດນີ້ແຫຼະ ບໍ່ກ້າມາ. ເອົ້າ ຊິໃຫ້ຄົນໄປຢູ່ ທຳອິດເຮົາກໍວ່າ ເອົ້າ ຄືຊິເອົາຄົນໄປຢູ່ ຂອງເຮົາ ຕູບເຮົາ ດິນເຮົາ ແມ່ນບໍ່? ເປັນຂອງເຮົາ ຊິໃຫ້ເຮົາ ເຮົາກໍມີສິດ ຕູບສອງຕູບ ໃຜກໍເວົ້າວ່າເຮົາມີສິດ. ໂດຍ ແລ້ວຊິເອົາໄປຫຍັງຄົນໄປຢູ່ບັດນີ້ ເຮົາໃຫ້ເຂົາວ່າວັນທິດນີ້ຊິເຂົ້າຕູບມາ. ເຮົາໃຫ້ນອນຕູບເຮົາ ແຕ່ເຮົາຢູ່ຕູບລູກປານ. ໂອ້ ບັດນີ້ເພິ່ນໃຫ້ຄົນອັນນັ້ນນະ ເຂົ້ານອນຕູບຂອງເຈົ້າຫັ້ນ. ຊ້ຳຊາເຮັດເຮືອນ. ແລ້ວບັດນີ້ເຈົ້າຍິນຍອມບໍ່ບັດນີ້? ແລ້ວເຮົາກໍໃຫ້ຊະ ເຮົາບໍ່ມັກຍາກ. ໃຫ້ຢູ່ເນາະ. ໃຫ້ຢູ່. ເຮົາບໍ່ມັກຍາກ. ບັດນີ້ ແຕ່ກີ້ຫັ້ນຈັນກິ່ງເລີຍ ຈ້າເນາະ ມາມ້າງ ມ້າງໜີ້ເຮົາ ແລ້ວຊິເອົາເຄື່ອງເຮົາອອກ ມັນບໍ່ຖືກ. ເຮົາເລີຍຮ້າຍ. ເຮົາເລີຍວ່າ ຫ້ວຍ ຊິເອົາຜ້າພັນຫົວໄດ໋ ເຮົາວ່າ. ບໍ່ໄດ້ໃສ່ໝາໃສ່ຄົນ ເຮົາກໍວ່າແນວນີ້. ລາວເວົ້າເອງ ລາວເວົ້າກ່ອນແລ້ວ ຢາກໄດ້ບໍ່ດິນ? ອ້າວ ບໍ່ຢາກໄດ້. ມັນຫຍຸ້ງມັນຍາກ ເອົາຊະ ໄປຂໍໂຕໆ ເຮົາກໍວ່າ. ເຮົາກໍເວົ້າແນວນັ້ນ ແລ້ວຈັ່ງຈິງ ທີ່ແທ້ລະຈັ່ງຈິງນະ ບໍ່ໄດ້ແມ່ນຜູ້ຊື້ໃຫ້ເຈົ້າເນາະ. ບໍ່ ເປັນຄົນຖືກຊ່ວຍເຫຼືອຄືກັນ. ແມ່ນ. ແລະດິນຫັ້ນລູກຫຼານລາວເວົ້າວ່າບໍ່ຢາກໃຫ້ແລ້ວຈັ່ງຈິງວ່າ. ກໍປ້າຢາກຊື້ໃຫ້ ແລະຊື້ບ່ອນໃໝ່ໃຫ້. ແລະຊິເອົາຫຍັງມາ ເອົາຕຳຫຼວດມາບອກຫຼານອີ່ແມ່ ເອົາຕຳຫຼວດ ເອົາພໍ່ບ້ານໄປຈັບເຮົາ ຈັບເຮັດຫຍັງ ແລະເລື່ອງຫຍັງເຮົາວ່າ. ເຮົາຂັດຂ້ອງຫຍັງຈັ່ງຈິງຢູ່ໃນນີ້. ແລະລາວບໍ່ໄປສູ້ໜ້າ ເຂົາບອກຢູ່ວ່າໄປ ໄປ ລາວບໍ່ມາດຽວນີ້. ໂອ້ ລາວຫຼົບ. ເຈົ້າໂທກໍບໍ່ຮັບແມ່ນບໍ່? ວາງສາຍ ວາງສາຍຕະຫຼອດ 100 ສາຍເລີຍເນາະ. ແລ້ວລາວ ຫຼານລາວເລີຍເວົ້າ ຈັ່ງຈິງຂີ່ລົດກາຍຜ່ານໜ້າລາວ ຜ່ານໜ້າບ້ານເຂົາຫັ້ນ ກາຍເຮືອນເຂົາກໍບໍ່ແວ່ດຽວນີ້. ແຕ່ເງິນຫັ້ນ ຖັງນ້ຳຫັ້ນມີແລ້ວ 30,000. ໂອ້ ຢູ່ນຳຈັ່ງຈິງດຽວນີ້ ຫຼານອີ່ແມ່ເວົ້າ. ແລະມື້ໃດມາແຫຼະ ໂທຫາອີ່ແມ່ຢູ່ເມືອງນອກ. ແລະຊິໄປຖັງ ຖັງແຫຼະ ກະນາງຕິກຊິໂທຫາ ວ່າຢູ່ມື້ໃດ ຢູ່ເຮືອນຫຼັງນັ້ນ. ຄັນວ່າເຮືອນຫັ້ນ ຄັນເຮົາບໍ່ເອົາດິນມັນຍາກຫຼາຍ ເຂົາຊິໃຫ້ຕູບຫຼັງໜຶ່ງ. ເພິ່ນວ່າແນວໃດ? ແມ່ນ. ອໍ ຊິໃຫ້ຕູບ ແລ້ວ ອັນໜຶ່ງ ຫ້ອງນ້ຳບໍ່ໃຫ້ ແລ້ວກະເຮືອນຫຼັງໜຶ່ງບໍ່ໃຫ້ ຊິໃຫ້ຕູບໜຶ່ງວ່າ. ອໍ ດິນຫັ້ນມັນເປັນຊື່ຂອງຫຼານລາວ. ແຕ່ຫຼານລາວເວົ້າວ່າ ຄັນວ່າຂາຍນີ້ ຄັນເຂົາຂາຍນີ້ ມາຢູ່ຊຳຊາເຂົາຂາຍແລ້ວ ບັດນີ້ໃຜຢູ່ກະຊຳຊາເຂົາຂາຍນີ້ ແລ້ວຊິໄປຊື້ບ່ອນໃໝ່ ຈັກເຮົາຊິໄດ້ຫຼືບໍ່ ບໍ່ຮູ້ ເງິນຕົກມືເຂົາແມ່ນບໍ່? ແມ່ນ ແລ້ວເຮົາກໍຄິດຢູ່ດຽວນີ້. ແລ້ວມາແລ້ວຊິຖາມຜົວ. ໂດຍ ຊິຖາມຜົວແລ້ວຊິເອົາຫຼືບໍ່ເອົາ ຊິໃຫ້ໝວດຊ່ວຍເຫຼືອນີ້ແຫຼະ ຫາເພິ່ນໄປປຸກ ອັນ ມ້າງເອົາຕູບຫັ້ນແຫຼະ. ຊິຖາມຜົວກ່ອນ. ໂດຍ ມັນຍາກ ມັນຊອກ. ສະຫຼຸບແລ້ວບໍ່ແມ່ນເນາະວ່າອອກຊື່ເຈົ້າເນາະ. ບໍ່ ອັນເວົ້າວ່າ ອັນໂຕວ່າແມ່ເພິ່ນເວົ້າວ່າຊິບໍ່ຫຍຸ້ງບໍ່ຫຍັງ ໄປຢູ່ໂລດນັ້ນ ແມ່ນຄວາມຈິງບໍ່? ກໍແມ່ນ ແມ່ນຄວາມຈິງ. ແມ່ນ ແມ່ນຄວາມຈິງ. ແລ້ວບໍ່ຫຍຸ້ງແລ້ວບາດນີ້ ຈັ່ງຈິງລະຕົວະເຮົາ. ຕົວະວ່າມື້ນັ້ນມື້ນີ້ຊິໄປຊອກທາງເຮົາແຫຼະ ຢາກຟັງ ຢາກຮູ້ເລື່ອງ. ຢາກຮູ້ເລື່ອງແຫຼະວ່າ ມັນເປັນຈັ່ງໃດ ຢູ່ຈັ່ງໃດຫັ້ນນະ. ໂດຍ ແລ້ວຢາກຮູ້ມັນເປັນຈັ່ງໃດ ຊິເອົາໃຜເຂົ້າມາຫັ້ນນະ. ໂດຍ ແລະຢາກນາງອັນນີ້ຢາກເຂົ້າມາຢູ່ ຫາກະຢູ່ນຳບ້ານນັ້ນ ບົວດຳຄຳສັນ ຫາກວ່າມັນມີບັນຫາ. ມັນມີບັນຫາ ບັນຫາຫຍັງ ແລະຫຼານອີ່ແມ່ເວົ້າວ່າມັນມີບັນຫາ ຢູ່ບໍ່ໄດ້. ໂດຍ ມີບັນຫາ ແລ້ວເຮົາກໍຕົກລົງໃຫ້ຢູ່ຕູບເຮົາ ແລ້ວເຮົາກໍຢູ່ຕູບຢູ່ປານ. ຈັກຄົນນັ້ນໄປມື້ນີ້ນະ? ໂອ້ຍ ຊ່ຳອາວຸນ ບໍ່? ເຂົາກໍຟັງຢູ່ນອກແລ້ວ. ມີບໍ່ ມີແຕ່ເຮົາສູ້ນີ້ແຫຼະ. ໃນບ້ານມັນຍັງມີບໍ່? ບໍ່ມີນະ. ບໍ່ມີ. ໃຜຊິເອົາມາ ເອົາມາເຮັດຫຍັງ ຫຼານອີ່ແມ່ວ່າ. ມີແຕ່ພີ່ນ້ອງລາວເອງບໍ່? ແມ່ນ. ໂອ້ ພີ່ນ້ອງແມ່ແຫຼະ ແລ້ວສີ່ຫຼານລາວກັບນ້ອງສາວລາວ ແລ້ວກໍຫຼານລາວ ແລ້ວກໍຫຼານ ແລ້ວກໍມີແຕ່ຄົນໄທບ້ານນີ້ແຫຼະ ເຂົາຮູ້ເບິ່ງແຖວ. ຢູ່ຕູບມັນເລີຍ. ແມ່ນ. ກໍຕົກລົງວ່າວັນທີ ວັນທິດນີ້ແຫຼະ ໃຫ້ຢູ່. ເຈົ້າຊິອອກໄປຢູ່ພຸ້ນບັດນີ້? ບໍ່ ບໍ່ໄດ້ອອກ. ບໍ່ໄດ້ອອກ. ກໍຂໍຢູ່ກ່ອນ ໃຫ້ຜູ້ນັ້ນ ໄປຫາເງິນຫາຄຳ. ໃຫ້ຜູ້ນັ້ນມາຢູ່. ແຕ່ວ່າປຸກເທີບອອກ ອີຫຍັງອອກ ບັດນີ້ເຮົາມາຄິດ ເອົ້າ ເຂົາມາຢູ່ຄືຊິເຮັດເທີບເຮັດຫຍັງບັດນີ້ ເຮົາວ່າແນວນີ້ແຫຼະ. ແຕ່ຖ້າຟັງເບິ່ງກ່ອນ ເຂົາເຮັດເທີບເຮັດຫຍັງ ເຂົາເວົ້າວ່າ ເຂົາຊິຕໍ່ເຊຍຕໍ່ຫຍັງວ່າຕິ. ເຂົາວ່າໃຫ້ຊຳໆເຮັດເຮືອນໃຫ້ນາງຕິກຫັ້ນນະ. ເອົາແຫຼະ ມາຄິດຍ່າງຜູ້ດຽວ ເຮົາຈົນຫຼົງໜ້າຫຼົງຫຼັງ ຈົນບໍ່ໄດ້ຍິນໂທລະສັບເຈົ້າໂທມາ. ຄິດໂຕນະ ອັນລາວຊິຕໍ່ອອກນີ້ບໍ່? ແມ່ນ. ບັດນີ້ເຮົາລະວ່າ ເອົ້າ ມີຈານລາວຖອກລາວທຽມ ກໍວ່າໃຫ້ເຮົາເອົາໄປ ເຮົານີ້ບໍ່ຊິບໍ່ເອົາໄປແລ້ວ ເຮົາບໍ່ໄດ້ຢູ່. ມີແຕ່ຊິຫາມຕຽງແມ່ສອນຊ່ອຍ ຄຸອີຫຍັງເຮົາ ວັດທິດແຫຼະ ອີຫຍັງຂອງເຮົາ ຊິຫາມເຂົ້າຕູບເຮົາ. ເຮົາບໍ່ໂຕ ເຮົາບໍ່ໄດ້ໃຫ້ຄົນຢູ່ຫະ. ແຕ່ວ່າຊິປຸກເຮືອນ ຈັກຍາມໃດບໍ່ຮູ້. ເຮົາກໍບໍ່ຈັກແນວຊິຄິດແຫຼະຄັບ. ເພິ່ນ ແຕ່ເຮືອນຫັ້ນຈັກຊິມື້ໃດ ຈັກເດືອນໃດ ຈັກປີໃດ ຊາດໃດ ແລ້ວກໍຂໍຢູ່ ຊຳຊາປຸກເຮືອນແລ້ວ ວ່າຈັກປີໃດ. ໂດຍ ເຮົາກໍຍັງບໍ່ຮູ້. ແບບຢູ່ໄປເລື້ອຍໆນະນີ້ເນາະ. ຢູ່ໄປເລື້ອຍໆ ຊຳຊາ ຢູ່ເລື້ອຍໆ. ເຮົາກໍຖາມພວກເຮົາກ່ອນມາມື້ແລງ. ຈັກໂມງຜົວຈະເລີກນະ? 5 ໂມງຈັ່ງເລີມາແລ້ວ 5 ໂມງ. ອໍ ຈັ່ງໃດກໍມາແລ້ວ. ເພິ່ນກະເວົ້າດີນຳຢູ່ບໍ່ ອັນຫຼານເພິ່ນກໍບໍ່ໄດ້ຮ້າຍ ບໍ່ຫຍັງບໍ່? ເພິ່ນກໍເວົ້າດີ ເຂົ້າໃຈແລ້ວ. ຈານກິ່ງຫັ້ນມີແຕ່ໄປຂູ່ທາງນັ້ນ ໄປຟ້ອງທາງນັ້ນ. ອໍ ວ່າເຮົານີ້ຊິເອົາຜ້າເອົາພັນຢູ່ເອີຍ ເຮົາວ່າມາໂລດແລ້ວ ຊິມາມ້າງ ມ້າງບໍ່ໄດ້ເລີຍ ເຮັດຕູບໃຫ້ເຮົາເລີຍ ຊິມາມ້າງ ມ້າງໂລດ. ບໍ່ຍອມເລີຍເນາະ. ມ້າງ ມ້າງ ເຮົາວ່າມັນຍາກຫຼາຍ ຊິຂໍຕູບ ເຮົາເວົ້າ ເຮົາວ່າ ເຮົາກໍຈົນ ເຮົາຈົນຂ້າອີ່ແມ່ ອັນຫຼານອີ່ແມ່ ເຮົາເວົ້າອີ່ຫຼີ ຜ້າຊິພັນ ເອົາ ຈານກິ່ງມາເວົ້າວ່າຊິມາມ້າງ ຊິເອົາເຄື່ອງເຮົາອອກ ມັນບໍ່ຖືກ ເຮົາວ່າ. ມັນບໍ່ຖືກໃດ໋ ມີແຕ່ດຶງອີ່ແມ່ເວົ້າຢູ່ພຸ້ນ ມີແຕ່ວ່າເອົາເຄື່ອງມັນອອກ ຄືເອົາເຄື່ອງມັນອອກ. ຈານກິ່ງໂທໄປຫາອີ່ແມ່ ດຽວນີ້ເງິນຫັ້ນມີແລ້ວປະມູນ ນ້ຳແຕ່ເຖົ້າແກ່ ແຕ່ອັນສັງ ພໍ່ບ້ານດົງຄຳຫຼວງຫາບໍ່ໃຫ້ໄປຢູ່. ບໍ່ໃຫ້ເຈົ້ານີ້ນະ? ບໍ່ ບໍ່ໃຫ້ເຮົາ ແລ້ວກໍບໍ່ໃຫ້ນາງຕິກ. ບໍ່ໃຫ້ຢູ່ ບໍ່ໃຫ້ຢູ່ ແຕ່ດິນນີ້ມັນເປັນຂອງນາງໄມມອດ. ເປັນຂອງເຈົ້າອື່ນແລ້ວ ຄົນເຈົ້າອື່ນ ຂອງໄມມອດ. ແລ້ວລາວ ພໍ່ບ້ານວ່າ ຢາກຂີ້ຄ້ານນັ້ນ ໂທໄປນຳຄົນມາເວົ້າຄວາມລາວ ແລ້ວລາວບໍ່ຢາກໃຫ້ໄປຢູ່ ພໍ່ບ້ານວ່າ. ເຮົາກໍບໍ່ໄດ້ຄືນຢູ່ຫັ້ນນະ ເຮົາ ເວົ້າງ່າຍໆນະ ມັນບໍ່ແມ່ນດິນເຈົ້າເລີຍນະ. ມັນແນວໃດມັນຊິເປັນຂອງຄົນອື່ນຢູ່ແລ້ວແມ່ນບໍ່? ແມ່ນ. ເຮົາກໍບໍ່ຫວັງເລີຍ. ຄັນເຈົ້າໄປຢູ່ ເຈົ້າກໍໄດ້ເຝົ້າສວນໃຫ້ເຂົາຊື່ ປະມານນີ້. ແມ່ນ ເພາະວ່າດິນນີ້ມັນໄດ້ໂອນໄປທາງເຈົ້າອື່ນແລ້ວເນາະ. ແມ່ນ. ມັນຖື ອີ່ແມ່ຖືແຕ່ໃບຂາວ ໃບຊື້ ໃບຕາດິນແທ້ພັດຂອງສາວໄມມອດ. ແມ່ນໆ ແຕ່ແມ່ໂສຫັ້ນໃຫ້ 50,000 ແລ້ວ. ໃຫ້ 500,000 ນະ ບໍ່ແມ່ນ 50,000 500,000 ແຕ່ເຂົາຢາກໄດ້ລ້ານໜຶ່ງ. ເຂົາບໍ່ຂາຍ. ແລ້ວຫຼານອີ່ແມ່ເວົ້າຄົນໜຶ່ງແລ້ວວ່າ ເຮົາຂາຍແລ້ວເຮົາໄປຊື້ບ່ອນອື່ນ. ຈັກເຮົາຊິຫວັງໄດ້ຫຼືບໍ່ໄດ້ ເງິນບໍ່ໄດ້ຕົກຢູ່ໃນມືເຮົາແມ່ນບໍ່? ເຮົາຫັ້ນບໍ່ຢາກຫວັງແລ້ວ. ແມ່ນ. ຖ້າເພິ່ນວ່າຢາກໄດ້ຕູບ ເພິ່ນກໍເບິ່ງຄລິບແມ່ນວ່າ ອີ່ແມ່ກໍເບິ່ງຕະຫຼອດຄລິບຫັ້ນ. ໂດຍ. ຕົວະວ່າອີ່ແມ່ໂຊ ອີ່ແມ່ປ່ວຍ ບໍ່ໄດ້ປ່ວຍ ແຕ່ເງິນນີ້ລາວຝາກມາຕະຫຼອດ. ແຕ່ເຮົານີ້ບໍ່ໄດ້. ຢາກມາເອົາຫຍັງ ເອົາຕຳຫຼວດມາຈັບເຮົາ ຈານກິ່ງ. ລາວຄືບໍ່ມາສູ້ໜ້າເຮົາວ່າ. ບັດຫຼານອີ່ແມ່ກໍບໍ່ມາ ຫຼານລາວຄືບໍ່ມາ ລາວຄືບໍ່ມາເວົ້ານຳກັນ ຄືບໍ່ມາສູ້ໜ້າ. ຫຼານອີ່ແມ່ກໍເວົ້າ ບັດນີ້ຫຼານລາວເວົ້າວ່າບໍ່ໃຫ້ຈານກິ່ງ ຄັນອີ່ແມ່ຢາກຊື້ ປ້າຢາກຊື້ ຢາກໃຫ້ຊື້ບ່ອນອື່ນ. ບັດນີ້ ລາວລົບເລີຍຕິ? ແມ່ນ ຢາກໃຫ້ລະໃຫ້ບ່ອນອື່ນ. ບ້ານນີ້ຢູ່ນີ້ ຫຼານລາວຊິຈັດການເອງ ຊິມາປູກອ້ອຍ ນີ້ລາວວ່າ. ໂດຍ. ແລ້ວດິນເຮົານີ້ກໍບໍ່ຢາກຫວັງປານໃດແລ້ວ ເຮົາກໍໄດ້ ກໍມັນກໍພາກັນມາເວົ້າກັນແລ້ວວ່າຊິເອົານາງຕິກເຂົ້າໄປແລ້ວກໍໄດ້. ເຮົາກໍພາມາ ໂອ້ ເຮົາຈົນບໍ່ໄດ້ກິນເຂົ້າກິນນ້ຳ. ເຮົາ ຂ້ອຍມານອນນີ້ ຂ້ອຍບໍ່ໄດ້ກິນເຂົ້າກິນນ້ຳແລ້ວ ຂ້ອຍວ່າ ເຈົ້າບໍ່ໄດ້ລ້ຽງຂ້ອຍໄດ໋ ຂ້ອຍວ່າ. ເຈົ້າບໍ່ໄດ້ເອົາເຂົ້າເອົານ້ຳໄດ໋ ຂ້ອຍຫິວເຂົ້າຫິວນ້ຳ ລ້ຽງແຕ່ເຈົ້າ. ແລ້ວແຕ່ເຈົ້າ ຈານກິ່ງເວົ້າ. ເຈົ້າຊິເອົາເຂົ້າມາສົ່ງຂ້ອຍບໍ່ ຂ້ອຍນີ້ຂາດລ້າຂາດການໄດ໋ ຂ້ອຍວ່າ. ຂ້ອຍຫາເຊົ້າກິນຄ່ຳນະ ຫາໄດ້ຈຶ່ງໄດ້ກິນ ຫາບໍ່ໄດ້ກໍບໍ່ໄດ້ກິນ ຂ້ອຍວ່າ. ເຈົ້າຄືເຮັດແນວນີ້ໃຫ້ຂ້ອຍ ຂ້ອຍວ່າ. ແລ້ວແຕ່ເຈົ້າເດ້ ບໍ່ໄດ້ສົນໃຈໄດ໋ ຂ້ອຍບອກໃຫ້ເຂົາແລ້ວ. ນີ້ຜິດແຫຼະ. ນີ້ແຫຼະ ແລ້ວລະເປັນມືແບບນີ້ແມ່ນບໍ່? ມືເປັນແນວນີ້ ເອົາ ມືເປັນແນວນີ້ແຫຼະລາວ. ປີ້ນໄປ ແຕ່ເຮົາເວົ້າບໍ່ເປັນ. ໂອ້ ແລະເຂົາວ່າ ຄັນຜິດແຫຼະຖືກ. ໂດຍ. ແລ້ວບັດນັ້ນຜູ້ຜິດບໍ່ໄດ້ຢ້ານ ຂ້ອຍບໍ່ໄດ້ຂ້າຄົນ ເຮົາເວົ້າແຖວນັ້ນແຫຼະ. ຊິຢ້ານຫຍັງ? ຂ້ອຍມານອນນີ້ຕັ້ງແຕ່ໄດ້ຄືນ ເປັນເຈັດມື້ເຈັດຄືນແລ້ວວ່າ. ຜົວເຈົ້າໄປສົ່ງຕິ? ໄປສົ່ງ. ເພິ່ນກໍລາງເທື່ອເພິ່ນກໍໄປນອນສອງຄືນ ເພິ່ນອອກໄປນອນນຳ ເຮົາກໍຢ້ານແຫຼະ ມີຫຍັງມີຍິງນອນຜູ້ດຽວເນາະ. ແມ່ນ. ມີແຕ່ໄຟສາຍແວບໆແວບໆ. ໂຊລາເຊວເຈົ້າກໍບໍ່ໄດ້ອອກໄປບໍ່ຊະ? ບໍ່. ບໍ່ໄດ້ຕັ້ງ ບໍ່ໄດ້ຕັ້ງ ເຮົາກໍບໍ່ໄດ້ສາກບໍ່ໄດ້ສັງ. ເຮົາກໍບໍ່ໄດ້ເອົາໄປແຫຼະ. ເວລາທີ່ແມ່ວ່າເອົາອອກໄປ ເຮົາກໍບໍ່ເອົາອອກແລ້ວ ຢ້ານບໍ່ແມ່ນເປັນຂອງເຮົາ ຈົນວ່າເຂົາໄປງ່າຍໄປເອົາຫຍັງ. ແລະ ອັນ ແລະເພິ່ນບໍ່ໄດ້ເວົ້າບໍ່ ຫຼານອັນແມ່ແລະຜູ້ເພິ່ນນັ້ນນະ ວ່າຊິ ສົມມຸດວ່າຂາຍດິນໂຕນີ້ແລ້ວມີຄົນຊື້ນີ້ ເຮົາຊິຊົດເຊີຍໃຫ້ເຈົ້າເດີ ອັນໂຕທີ່ວ່າທີ່ຜ່ານມາທີ່ຊື້ນັ້ນນະ? ກໍມີແຕ່ວ່າໄປຊື້ບ່ອນອື່ນ. ໂອ້ ເພິ່ນເວົ້າຢູ່ເນາະ. ຊື້ຂ້ອຍ ແລ້ວມີແຕ່ວ່າດິນໃຜບໍ່ມີສິດຊື້ຂ້ອຍ. ແຕ່ລາວເວົ້າລັ່ນປາກຢູ່ວ່າຊິຊື້ໃຫ້ໝາກໄມ້ເນາະ. ລັ່ນປາກ ຈັກຊິໄດ້ຫຼືບໍ່ບໍ່ຮູ້. ບໍ່ແມ່ນຊິວ່າອີ່ແມ່ຢູ່ ໄປອີ່ແມ່ຢູ່ໄປແດ່. ເຂົາເຈົ້າຢູ່ ລາວກໍຢູ່ເມືອງນອກ. ລາວຊິມາ ລາວຊິວ່າແນວໃດ? ແມ່ນ. ເຂົາເຈົ້າໂທຫາກັນ ລູກຫຼານເຂົາເຈົ້າ ເຂົາເຈົ້າວ່າບໍ່ໄດ້ ບໍ່ໄດ້ ໄດ້ເບິດທຸກຄົນ ກິນເຂົ້າ. ຕຳຫຼວດແຮງກວ່າເຮົາ ວ່າເຮົາຢາກໄດ້ແລ້ວ. ໂອເຄເອີຍ ມັນບໍ່ພໍໃຈແລ້ວ ເຮົາກໍເຕັມອັນນີ້ແຫຼະ. ລາວມີສອງແບບທີ່ ຄັນວ່າບໍ່ເອົາກໍຄືຊິເອົາຕູບໃຫ້ອັນໜຶ່ງ. ແມ່ນ. ແລ້ວບັດນີ້ເຈົ້າຊິຖ້າປຶກສາຜົວເຈົ້າບໍ່ບັດນີ້? ແມ່ນ. ວ່າຊິເອົາຕູບ ຫຼືວ່າຊິຖ້າເອົາເງິນຊົດເຊີຍປະມານນີ້ບໍ່? ແມ່ນ. ແລ້ວໃຫ້ເພິ່ນຊື້ບ່ອນໃໝ່ ຊິຖ້າຖາມຜົວ ໂຕໃດຜົວມານີ້ 5 ໂມງແລ້ວ. ໂຕໃດກໍມາແລ້ວ. ແຕ່ຂາຍນີ້ບໍ່ຮູ້ວ່າຊິຂາຍມື້ໃດເນາະ ບໍ່ຮູ້ເນາະ. ບໍ່ມີກຳນົດ. ຈັກຍາມໃດ ຈັກປີໃດຊາດໃດບໍ່ຮູ້. ບໍ່ຮູ້. ແຕ່ຜູ້ນີ້ແຫຼະຊິດົນກ່ອນ. ອ້າວ ມີແຕ່ທຸກໃຈຕະຫຼອດ. ເຂົາເຈົ້າບໍ່ໃຫ້ທຸກ ແຕ່ຢູ່ພຸ້ນກະເຮົາທຸກຢູ່ ເຮົາບໍ່ໄດ້ທຸກໃຈ. ອັນນີ້ເຂົາເຈົ້າບໍ່ໃຫ້ທຸກ ບໍ່ໃຫ້ຢ້ານຜີ ຢ້ານອີ່ຫຍັງ ເພິ່ນບອກ ບໍ່ໃຫ້ຢ້ານຜີ. ບໍ່ໃຫ້ຢ້ານຫຍັງ ສູ້ເລີຍ. ຫຼືວ່າເຈົ້າຊິເອົາຕູບບໍ່? ກໍຍັງວ່າຖ້າຖາມຜົວກ່ອນ ຖ້າຖາມຜົວ ຜົວກໍ ຖາມຄວາມຄິດເຫັນຜົວກ່ອນເນາະ. ແມ່ນ. ກໍຖ້າຜົວມາພຸ້ນແຫຼະ ຜົວກໍໂທນຳ ໂທນຳຮອດໃສແລ້ວ. ພຸ້ນແຫຼະ ຍ່າງແຕ່ຜີ ປ່າຊ້າຫຼວງພຸ້ນບໍ່? ໝ່ອງຕະຫຼາດໂລກນັ້ນບໍ່? ແມ່ນ ຜີປ່າຊ້າຫຼວງ A1 ພຸ້ນ. ໂອ້ ແຖວ A1 ພຸ້ນ. ແມ່ນ ລາວຄືບໍ່ມາສົ່ງເຈົ້າຢູ່ພີ້ຊະ? ເຂົາເຈົ້າໄປວຽກເຂົາເຈົ້າ. ລົດໃຫຍ່ບໍ່? ລົດໃຫຍ່ ລົດກະບະນະ. ໂອ້ ລຸ້ນເກົ່າ. ລົດກະບະນ້ອຍລຸ້ນເກົ່າ. ຈອດຖິ້ມຈະປະຫັ້ນ ຍ່າງມາເລີຍຕິ? ຍ່າງມາເລີຍ. ກໍຍ່າງມາເລື້ອຍໆ ເລື້ອຍໆ ມັນແດດ ໂອ້ຍ ເມື່ອຍແລ້ວ ລອຍຂາ ຄົນບໍ່ໄດ້ກິນເຂົ້າ ຍັງບໍ່ໄດ້ກິນຮອດເຂົ້າດຽວນີ້. ພໍດີໄດ້ອອກກຳລັງກາຍເລີຍ. ແມ່ນ ກໍຊື້ຈາມເອັນເນາະ ມີເງິນ 50 ພັນ ກໍຊື້ຈາມເອັນ ຍ່າງມາສຸດທາງ ແລ້ວກໍມີນ້ຳ. ຊື້ນ້ຳ ຕົວເອງກໍມີເງິນ 20 ພັນ. ໂດຍ. ໂອ້ຍ ຄືເປັນແບບນີ້ຊີວິດນີ້. ສະແດງວ່າບັດນີ້ນີ້ຕົກແຕກແລ້ວບັດນີ້ເນາະ. ຕົກແຕກແລ້ວ. ເຂົ້າໃຈກັນແລ້ວ. ເຂົ້າໃຈກັນ. ແຕ່ເວົ້າ ຄັນວ່າບໍ່ຢາກໄປ ບໍ່ຢາກຢູ່ກໍມີແຕ່ຊິໃຫ້ຕູບ. ເອົາຕູບໜຶ່ງ. ຂໍ້ສອງລາວບໍ່ໃຫ້ບໍ່? ບໍ່ທັນໄດ້ເວົ້າ. ແຕ່ເຂົາເວົ້າວ່າໃຫ້ຕູບໜຶ່ງ. ໂອ້ ແຕ່ຫ້ອງນ້ຳນະ ມັນອະມາບໍ່ໄດ້ແລ້ວຫ້ອງນ້ຳ. ໂອ້ຍ ຫ້ອງນ້ຳ ເຮົາວ່າເອົາຫົວມັນນັ້ນແຫຼະ ເຮົາວ່າ. ໂອ້ຍ ຊັກໂຄກມັນເອົາໄປຫຍັງນະ? ແລ້ວເອົາຫົວແລ້ວເຂົາວ່າ. ບໍ່ເອົາ ເອົາໄວ້ຫຍັງຊັກໂຄກໄວ້ຢູ່. ແມ່ນແຫຼະ. ຊື້ເອົາໃໝ່ກໍໄດ້ ມັນບໍ່ແພງດອກຊັກໂຄກນະ. ຄັນລາວໃຫ້ເອົາແຕ່ຕູບມາແລ້ວ ມາຫຼັງພວກສັງກະສີ ພວກໄມ້ພວກຫຍັງຫັ້ນແຫຼະ. ແລະວ່າ ຄັນວ່າບໍ່ຢາກຢູ່ ຖ້າຖາມຜົວກ່ອນ ຜົວຕົກລົງແນວໃດ. ກໍແລ້ວແຕ່ເຈົ້າຊິຄິດ. ແມ່ນ. ອ້າວ ຢາກນອນເລີຍ. ອ້າວ ຊື້ໝາກກ້ຽງມາຝາກ ມາລົມເຮົາກໍຢ່າ. ໂອ້ຍ ເລີຍ ກິນພໍມີແຮງ ຍ່າງມາເມື່ອຍໆ. ຊື້ຫຍັງນ້ອງກໍມີບໍ່? ບໍ່ມີແຫຼະ ຫາກັນນີ້ແຫຼະ ຊື້ມາຝາກນີ້ເນາະ ໄດ້ມາແຫຼະ ແບ່ງປັນກັນ. ໄກ່ກາກໍຍັງບໍ່ໄດ້ໃຫຍ່ເນາະ. ມັນຢາກເອົາອອກແຕ່ແມ່ແລ້ວ ມັນໃຫຍ່ແລ້ວແມ່ມັນ ລູກມັນນະ ຢາກໃຫ້ແມ່ມັນເຊີງ. ໂດຍ ເຮັດຫຍັງກິນແລງມື້ນີ້ນະ? ຍັງບໍ່ມີ. ຍັງບໍ່ມີ. ບໍ່ມີແລ້ວ ມີເງິນ 20 ພັນນີ້ເນາະ ກະຜົວມາພຸ້ນແຫຼະ. ເງິນເດືອນກໍເບິດເດືອນ ສິ້ນໃຈຫຍັງວະ. ເບິດແລ້ວເງິນເດືອນມັນຊິອອກໄດ້ຕິ? ເອົ້າ ເຮົາຢືມມາແລ້ວກະເພິ່ນກະຫັກເນາະ ເຮົາກໍໄປໃຊ້ຄ່າໜີ້ເພິ່ນ. ຫາເຂົ້າຢືມເຂົ້າມານີ້ນະ. ໂອ້ ຊື້ເຂົ້າມາ ຜົວກະແປງລົດເນາະ ລົດຕາຍມື້ໜຶ່ງກະ ຈັກໂລນີ້ນະ? 10 ໂລ. 10 ໂລ. ໂລເທົ່າໃດເກາະ? ໂລ 1,400. 1,400. ແມ່ນ. ອໍ ເຫັນບໍ່ FC ເພິ່ນຄອມເມັນນະ ອ່ານຢູ່ບໍ່? ອ່ານ. ວ່າບາບລຸງຄຳປານວ່າ FC ວ່າ ເຮັດເບິ່ງຢູ່ບໍ່? ເຫັນເນາະ. ນີ້ຍັງບໍ່ຮອດ. ຍັງບໍ່ໄດ້ເບິ່ງບໍ່? ແຕ່ວ່າໂຕອັນສຸດທ້າຍ ໂຕກ່ອນວ່າ ເຮັດຈັ່ງໃດມັກເວົ້າຂວັນໝູ່ນະ. ອ່ານແຕ່ເຂົານັ້ນແລ້ວກໍບໍ່ໄດ້ອ່ານ ເຂົາບອກແຖວນີ້ບໍ່ຕ້ອງອ່ານ ເຈົ້າຊິຂີ້ ເຈົ້າຊິບໍ່ກິນເຂົ້າແຖວນີ້ວ່າ. ໃຫ້ເຂົາເຈົ້າເບິ່ງເດ້. ໂດຍ FC ວ່າບາບລຸງຄຳປານນັ້ນແຫຼະວ່າ ແລ້ວກະວ່າ ສົມຄວນແລ້ວວ່າ ບໍ່ໄດ້ວ່າ ທີ່ພໍ່ໃຫຍ່ບໍ່ໃຫ້ວ່າ ເວົ້າເປັນວ່າຕາຍ. ບໍ່ແມ່ນບໍ່ໃຫ້ ແມ່ນບໍ່ໃຫ້ ມັນມີບັນຫາ. ເກົ້າຄົນ ເປັນຜູ້ເຈົ້າຂອງດິນພຸ້ນ. ຢ່າໄປເຈົ້າແລ້ວ ເຂົາເຈົ້າຢ່າຄອມເມັນ ແລ້ວກໍຢ່າເລື່ອງຂອງລາວ ຂອງເຂົາເຈົ້າ ເຮົາ ບໍ່ໄດ້ໃຫ້ເນາະ. ບໍ່ສົນໃຈດອກ. ເຂົາເຈົ້າເມັ້ນໄປໂລດ. ຄົນຄອມເມັນຫຼາຍໆ ເຮົາກໍບໍ່ໄດ້ອ່ານເບິ່ງດອກ ເຮົາບໍ່ໄດ້ກົດເຂົ້າເບິ່ງ. ເຮົາບໍ່ອ່ານ ແຖວນີ້ເຮົາໃຫ້ເຂົາເຈົ້າອ່ານ ເຮົາວ່າ ເຮົາເບິ່ງຄລິບເຮົານີ້ ເພາະວ່າເຈົ້າຢ່າໄປເຮັດ ເຈົ້າຢ່າເບິ່ງ ເຈົ້າຊິຄິດ ດູ ເຈົ້າໄປກິນເຂົ້ານຳແຊດ. ໂດຍ. ຕຳຫຼວດກໍຢູ່ໃກ້ໆ ມີແຕ່ວ່າ ອັນ ຄັນວ່າບໍ່ຕຽງມາຊ່ອຍເຫຼືອ ເຮົາກໍໄປບອກແລ້ວ ພໍ່ບ້ານຫັ້ນບໍ່ຢາກໃຫ້ເຂົ້າໄປຢູ່ ດິນມັນມີບັນຫາ ຄືເຂົາເວົ້າແຫຼະ. ເຈົ້າຂອບໃນບ້ານນີ້ຕິ? ຂອບແລ້ວ ບ້ານດົງຄຳຫຼວງ ແຕ່ຍັງບໍ່ໄດ້ ພໍ່ບ້ານ ບ້ານເຮົາຍັງບໍ່ໄດ້ໄປຂອບ. ແຕ່ພໍ່ບ້ານວ່າມັນບໍ່ມີ ບໍ່ຢາກມີບັນຫາ ແຕ່ບໍ່ຢາກໃຫ້ເຂົາໄປຢູ່ ຈັກແລ້ວເຂົາເຈົ້າໄປຢູ່ ເຂົາເຈົ້າວ່າ ເຂົາອີ່ແມ່ວ່າບໍ່ກ່ຽວ ບັດນີ້ແຕ່ດົງຄຳຫຼວງ ອັນພໍ່ບ້ານດົງຄຳຫຼວງຫັ້ນບໍ່ຢາກໃຫ້ເຂົາໄປຢູ່ ເຮົາກໍບໍ່ຝືນເຂົາເຈົ້ານະ ເຂົາເຈົ້າບອກ. ແຕ່ເຮົາແລ້ວເວົ້າ ເຮົາຢາກເຂົ້າມາຢູ່ນີ້ໄດ້ບໍ່? ບໍ່ໄດ້ ດິນນີ້ມັນຖືກຂອງເສົາໃບມອດ. ແມ່ເຈົ້າຫັ້ນຖືກ. ໂດຍ. ອັນຖືແຕ່ໃບຂາວ ໃບຊື້ ໃບຊື້ຂາຍ ຊື້ຂາຍເນາະ. ແຕ່ບັດນີ້ເຈົ້າມີເງິນບໍ່? 100,000 200,000 300,000 350,000 ແລ້ວບອກແມ່ເຈົ້າຫັ້ນເອົາເງິນມາ 350,000 ແລ້ວມາໃຫ້ສາວໃບມອດເຂົ້າໄປຢູ່. ເພາະວ່າລູກຄຳຫຼວງເວົ້າໄດ້ນີ້. ແລ້ວເຮົາເລີຍວ່າ ຄັນບໍ່ໃຫ້ເຂົາໄປຢູ່ກໍ ກໍບໍ່ຢູ່ແລ້ວເນາະ. ບໍ່ຢູ່. ຄັນມີເງິນຮອດ 300,000 ບາດ ໄປຊື້ເຮືອນ ເຮັດເຮືອນງາມ ບໍ່ດີກວ່າບໍ່? ກໍແມ່ນແຫຼະ. ຫຼັງມັນໃຫຍ່ນະ. ແຕ່ 1,000 ກໍຍັງບໍ່ມີ. ເວົ້ານຳເຂົາ ອັນຫຼານເຂົານີ້. ເງິນ 350,000 ບໍ່ແມ່ນໜ້ອຍໃດ. ເອົາແຫຼະ 100,000 200,000 300,000 ເຮັດເຮືອນໃນຫຼັງມັນໃຫຍ່ພຸ້ນເດ້. ເນາະ. ເຮັດເຮືອນໃນຫຼັງຫຼູຫຼາເລີຍເດ້. ເອົາແຫຼະ. ຊື້ດິນກໍ 50,000 ຫັ້ນ ຈະເຂົ້າໄປຢູ່ໄດ້. ເພິ່ນວ່າແນວນັ້ນຕິ? ແມ່ນ. ບັດຊື້ພັດເທົ່າໃດ 30,000 ບໍ່? ຊື້ແຕ່ກີ້ນະ 30,000 ບໍ່? 60,000 ບໍ່? ເອົາ ຕອນລະ 15,000 ຕອນ ຕອນລະ 30,000. ຕອນລະ 30,000 ກໍແສນປາຍ. ສີ່ຕອນບໍ່? ແມ່ນ. ສີ່ຕອນກໍມັນກໍແສນປາຍ. 120,000 ເນາະ. ແມ່ນ. 120,000. ກະບໍ່ແພງປານໃດດິນຫັ້ນ ເພາະມັນໃນດົງເນາະ. ເປັນເງິນກີບ 15 ອັນ 15 ລ້ານ. 15 ລ້ານ. ເງິນກີບ ເງິນຕອນນັ້ນຍັງເຟີ້ເດ້. ຕອນນັ້ນເງິນມັນຍັງອັນນັ້ນຢູ່. ຕົກໃຈ. ແຕ່ຈິງນີ້ເອົາສັດຕູມາໃສ່ນີ້ ຈະເອົາຕຳຫຼວດມາຈັບເຮົາ ວ່າມັນເປັນອີ່ສັງ. ຕົວເອງເວົ້າກ່ອນ ຫ້ວຍມ້າງໄດ້ ເອົາບໍ່ດິນນີ້. ເອົາບໍ່ດິນນີ້ ໂອ້ຍ ຄັນມັນຍາກຫຼາຍກໍຊິຂໍຕູ້ພຸ້ນແຫຼະ ຄັນມັນຍາກຫຼາຍ. ເຮົາເລີຍວ່າແນວນີ້ແຫຼະ ແລ້ວວ່າຈະເອົາຕຳຫຼວດມາຈັບເຮົາ ໄປບອກອັນຫຼານອີ່ແມ່ ເອົາມາຫຍັງຕຳຫຼວດ ຫ້ວຍ ມາຈັບລາວເອງຫັ້ນແຫຼະ. ລາວເຮັດຜິດໄດ໋. ຊ່າງເປັນເນາະ. ເງິນຫັ້ນ 30,000 ຊິທັງນ້ຳໃຫ້ລຸງຍາມຈັນກິນຫັ້ນເດ້. ອໍ ຖາມວ່າທາງນີ້ໂທ ແຕ່ຍັງຕິດຕໍ່ບໍ່ໄດ້ແມ່ນບໍ່? ແຕ່ໂທໄປເປົ່າເດ້ ເປົ່າທາງນັ້ນ. ບັດທາງແມ່ເດ້ ລາວຕິດຕໍ່ໄດ້ບໍ່ ອາຈານກິ່ງນະ? ຕິດຕໍ່ໄດ້ ແຕ່ເຮົານີ້ບໍ່ຕິດຕໍ່ ຕິດຕໍ່ບໍ່ໄດ້. ກໍຕິດຕໍ່ໄດ້. ແຕ່ໂທໄປເປົ່າທາງນັ້ນຕະຫຼອດ. ຫຼານລາວເວົ້າໄວ້ເດ້ ໂທໄປເປົ່າທາງນັ້ນ. ແລ້ວໂທໄປຟ້ອງລາວນະເນາະ. ແມ່ນ. ວ່າເຈົ້າເຮັດແບບນັ້ນແບບນີ້ຊີ້ບໍ່? ຈັກ ຍັງບໍ່ຮູ້ຄືກັນ ວ່າມາຂໍນຳເຮົາຕູບນີ້ນາ. ເວົ້າວ່າເຮົານີ້ຊິເອົາຜ້າພັນຫົວ. ຈະເວົ້າອີ່ຫຼີບໍ່? ເອົາ ເຮົາເວົ້າອີ່ຫຼີ ຕອນນັ້ນ ຈັນກິງເວົ້າວ່າຊິເອົາເຄື່ອງເຮົາອອກອັນນີ້. ເອົາເຮົາອອກແລ້ວຊິມ້າງຕູ້ ຫວດຜ້າເຮົາພັນຫົວໄດ້ເຮົາ. ອັນຈະເວົ້າໃນ ອັນອັດສຽງໄວ້ໜ້ອຍຕິ. ແມ່ນໆ. ເອົາ ລາວເວົ້າໃຫ້ເຮົາ ເຮົາກໍເວົ້າແລ້ວເຮີ້ຍ ໃຜກໍຢາກຮ້າຍ ຫຼານລາວກໍເວົ້າແລ້ວ ຊິໄປຂົນເຄື່ອງອອກ ຊິມາມ້າງຕູ້ ໃຜໆກໍຢາກຮ້າຍຄືກັນ. ເຂົາກໍເວົ້າ ຫຼານອີ່ແມ່ຫັ້ນ. ເຮົາກໍບໍ່ຮູ້ ເຂົາ ໂດຍ ເຂົາລູກຫົວຮ່ວມຄິດກັນ ເຮົາກໍບໍ່ຮູ້ຄືກັນ. ແມ່ນ. ຊ່າງເປັນເນາະ. ເອົ້າ ແນວນັ້ນແຫຼະຊະ. ເຮົາກໍຊິກັບກ່ອນບັດນີ້. ໂດຍ. ຮູ້ຈະແຈ້ງແລ້ວບັດນີ້ເນາະ. ແມ່ນ. ຄືວ່າອ້າຍຕຽງຊິມາມື້ໃດກ່ອນ ລາວຊິມານະ? ລາວວ່າສອງສາມມື້ນີ້ ມື້ນີ້ລາວຂຶ້ນເຊໂປນລາວວ່າ. ລາວໂທມາບໍ່? ເຮົານີ້ແຫຼະໂທໄປຫາລາວ. ໂອ້ ຈະໂທຫາເພິ່ນ. ແມ່ນ. ເຊໂປນ. ໂດຍ. ລາວມາພຸ້ນແຫຼະ ລາວບໍ່ມາ ບຸກຮອດເຮືອນລາວພຸ້ນ. ຊິບຸກຮອດເຮືອນພຸ້ນແຫຼະ. ບຸກເຮືອນລາວພຸ້ນ. ໂອ້ ຕະ ໂຫດແທ້ວ່າ. ຊິບຸກໄດ້ບາດ. ໂດຍ ໂດຍ. ເອົ້າ ຖືວ່າ ລາວມາບຸກຮອດເຮືອນແລ້ວບາດ. ຖືວ່າຮູ້ຈະແຈ້ງແລ້ວບັດນີ້ເນາະ ວ່າເປັນແນວໃດແນວໃດ. ແມ່ນ. ເຄຍກັນຕົກແຕກແລ້ວບັດນີ້ພີ່ນ້ອງເອີຍ. ແມ່ນ. ກະລໍຟັງຕໍ່ໄປວ່າມັນຊິເກີດເລື່ອງຫຍັງອີກເນາະ. ແມ່ນ. ກໍຍັງບໍ່ຮູ້. ແມ່ນ. ວ່າມັນຊິຈົບພຽງເທົ່ານີ້ບໍ່ ຫຼືວ່າຍັງຊິຍາວສາວຍືດໄປອີກບໍ່ ກໍລໍຕິດຕາມນຳກັນຕໍ່ໄປພີ່ນ້ອງເອີຍ. ແມ່ນ ທາງເອື້ອຍໝູກຈັນມັນກໍກຳລັງຊິປຶກສາກັບຜົວເພິ່ນວ່າຊິລໍເອົາເງິນໂຕທີ່ເພິ່ນຊົດເຊີຍບໍ່ ຫຼືວ່າຊິເອົາຕູບອັນນັ້ນ ກະເຈົ້າກໍປຶກສາກັບຜົວ ເຈົ້າກໍປຶກສາກັນເດີ. ໂດຍ ເອົາ ກັບເຂົ້າມານີ້ ສະບາຍດີ.